ພີ່ນ້ອງ ຂໍຖາມພີ່ນ້ອງຈາກໃຈນີ້ເດີພີ່ນ້ອງເດີ ພີ່ນ້ອງແຮງງານເຮົາ ພີ່ນ້ອງແຮງງານລາວ ຫຼືວ່າແຮງງານໃນຫຼາຍປະເທດເນາະ ທີ່ຫາເຊົ້າກິນຄ່ຳເນາະພີ່ນ້ອງເນາະ ທີ່ຫາເງິນໃຊ້ໃນຄອບຄົວ ທຸກຍາກ ຈາກບ້ານ ຈາກພໍ່ຈາກແມ່ເນາະພີ່ນ້ອງ ເພື່ອວ່າມາຫາເງິນ ຖິ້ມລູກ ຖິ້ມເຕົ້າ ຖິ້ມພໍ່ແມ່ ຖິ້ມຄອບຄົວ ຖິ້ມທຸກຢ່າງ ກໍຍ້ອນວ່າສິ່ງນີ້ພີ່ນ້ອງ ນີ້ທີ່ບ່າວວິນຖືໄວ້ນີ້ ຖ້າວ່າຂາດສິ່ງນີ້ໄປພີ່ນ້ອງ ຊີວິດຄົນເຮົານະ ທຸກຍາກ ຈົນບໍ່ມີຫຍັງຊິກິນພຸ້ນລະພີ່ນ້ອງ. ທຸກຄົນ ແຮງງານ ຂາຍແຮງ ມະນຸດເຮົາ ທີ່ວ່າສູ້ທຸກວັນນີ້ ທຸກມື້ນີ້ ກໍຍ້ອນວ່າສິ່ງນີ້ພີ່ນ້ອງ ຈຳໄວ້ ຈື່ໄວ້ເດີພີ່ນ້ອງ. ຖ້າບໍ່ມີສິ່ງນີ້ ທຸກຄົນຢູ່ບໍ່ໄດ້ຢ່າງແນ່ນອນ. ກາບສະບາຍດີ ສະຫວັດດີຄັບຜົມ ພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນກັບຜົມ ມາພົບພໍ້ກັບວິນບ່າວລາວຄົນເກົ່າຄົນເດີມອີກແລ້ວພີ່ນ້ອງ. ມື້ນີ້ກໍບ່າວວິນມີຄລິບເນາະພີ່ນ້ອງ ຢາກເວົ້າໃຫ້ພີ່ນ້ອງຟັງເນາະພີ່ນ້ອງເນາະ ແລ້ວກໍໃຫ້ພີ່ນ້ອງອອກຄວາມຄິດເຫັນຊ່ອຍໆກັນໄປເນາະພີ່ນ້ອງເນາະ. ທຸກຄົນທຸກທ່ານອອກຄວາມຄິດເຫັນຈັ່ງໃດ ກໍໃຫ້ພີ່ນ້ອງນີ້ເມັ້ນເຂົ້າມາໃນຊ່ອງວິນບ່າວລາວເນາະພີ່ນ້ອງເນາະ. ມື້ນີ້ບ່າວວິນກໍມີຄຳຖາມພີ່ນ້ອງ ມີຄຳຖາມຄືວ່າບ່າວວິນຢາກຮູ້ຫັ້ນນະ ອັນນີ້ຢາກຮູ້ຈາກໃຈແທ້ໆ ພີ່ນ້ອງເອີຍ. ບ່າວວິນຢ້ຳເລີຍວ່າບ່າວວິນຫາເງິນທຸກມື້ນີ້ ດີ້ນລົນທຸກມື້ນີ້ເນາະພີ່ນ້ອງເນາະ ເຮັດງານທຸກມື້ທຸກມື້ ກໍຍ້ອນວ່າເພື່ອສິ່ງນີ້ເດີພີ່ນ້ອງເດີ. ບ່າວວິນຫວັງວ່າສິ່ງນີ້ ບໍ່ໄດ້ຫວັງຢ່າງອື່ນເນາະພີ່ນ້ອງ. ບ່າວວິນຫາເພື່ອສິ່ງນີ້ແຫຼະນີ້ ຖ້າໄດ້ໃບນີ້ເຕັມກະເປົາ ເຕັມບັນຊີ ອະນາຄົດເຮົານີ້ຊິບໍ່ລຳບາກພີ່ນ້ອງ. ອະນາຄົດຊີວິດຂອງເຮົານີ້ຊິກ້າວໜ້າ ຊິສະບາຍ ເຮັດຫຍັງກໍໄດ້ ລ້ຽງຄອບຄົວໄດ້ ຊື້ຢ່າງອື່ນໄດ້ ຮັກສາຍາມເຈັບຍາມປ່ວຍ ເຈັບໄຂ້ໄອອຸ່ນ ກໍຍ້ອນສິ່ງນີ້ເດີພີ່ນ້ອງ. ຖ້າບໍ່ມີສິ່ງນີ້ນະພີ່ນ້ອງນະ ບ່າວວິນເວົ້າເລີຍວ່າ ຢູ່ໃນສັງຄົມບໍ່ໄດ້ ເພາະວ່າເຮົາຕ້ອງໃຊ້ເງິນ ທຸກຄົນຕ້ອງດີ້ນລົນເພື່ອສິ່ງນີ້ເນາະພີ່ນ້ອງ. ມື້ນີ້ບ່າວວິນຊິມາຖາມພໍ່ແມ່ພີ່ນ້ອງ ບ່າວວິນເຫັນຄລິບເນາະພີ່ນ້ອງ ບ່າວວິນເຫັນຄລິບບາງປະເທດ ບາງປະເທດ ຫຼືວ່າບາງຄົນ ຄົນກຳພູຊາເນາະພີ່ນ້ອງເນາະ ບ່າວວິນຂໍເອີ່ຍຊື່ເນາະ ຄົນກຳພູຊາພີ່ນ້ອງ. ບ່າວວິນຢາກຖາມຈາກໃຈອີ່ຫຼີນີ້ນະ ຄົນກຳພູຊານີ້ມີເງິນຫຼາຍອີ່ຫຼີບໍ່ພີ່ນ້ອງ? ອີ່ຫຼີມີເງິນຫຼາຍອີ່ຫຼີບໍ່ພີ່ນ້ອງ? ພີ່ນ້ອງຄິດເຫັນຈັ່ງໃດພີ່ນ້ອງ? ທີ່ບ່າວວິນເຫັນນະ ຄົນກຳພູຊານີ້ຈີກເງິນໄດ໋ພີ່ນ້ອງ ຈີກເງິນນີ້ ຈີກເບັງນີ້ນະ ຈີກແລ້ວກະໂຍນຖິ້ມ ແບບວ່າດູຖູກເງິນນະ ດູຖູກສັກສີຂອງເງິນ. ບ່າວວິນຢາກຖາມອີ່ຫຼີ ຢາກຖາມຈາກໃຈຈາກຄົນກຳພູຊາບາງຄົນເນາະ ທີ່ເຮັດກັບເງິນສິ່ງນີ້ ກັບໃບນີ້ ສິ່ງນີ້ ຄັນວ່າຄົນກຳພູຊາບາງຄົນນະ ຄົນນັ້ນນະພີ່ນ້ອງ ຖ້າຫາກວ່າເຂົາລວຍອີ່ຫຼີ ເຂົາມີເງິນອີ່ຫຼີພີ່ນ້ອງ ເປັນຫຍັງຄືບໍ່ເມືອບ້ານເຈົ້າຂອງ? ເປັນຫຍັງຄືບໍ່ເມືອພັດທະນາປະເທດເຈົ້າຂອງຫັ້ນນະພີ່ນ້ອງ? ຄືບໍ່ເມືອຢູ່ນຳພໍ່ນຳແມ່ ຄືບໍ່ກັບບ້ານເກີດເມືອງນອນຂອງເຈົ້າຂອງ? ຢູ່ເຮັດຫຍັງຢູ່ໃນປະເທດໄທ ໃນເມື່ອລວຍແລ້ວເນາະພີ່ນ້ອງ? ບ່າວວິນເຫັນກໍຄືຊິລວຍລະພີ່ນ້ອງ ເພາະວ່າເຫັນຈີກເງິນ ດູຖູກສັກສີຂອງເປັນເງິນ ອີ່ຫຼີ. ຖ້າບໍ່ລວຍນີ້ເຮັດບໍ່ໄດ້ດອກພີ່ນ້ອງ ອີ່ຫຼີ. ແຕ່ສຳລັບບ່າວວິນນະ ລວຍສ່ຳໃດກະບໍ່ກ້າເຮັດພີ່ນ້ອງ ບໍ່ກ້າເຮັດກັບສິ່ງນີ້. ນີ້ ບ່າວວິນເຄົາລົບຕະຫຼອດໄດ໋ນີ້ ນີ້ນະ ບ່າວວິນເຄົາລົບໄດ໋ພີ່ນ້ອງ. ບ່າວວິນດີໃຈໄດ້ຈັບໃບນີ້ນະ ອີ່ຫຼີ. ທຸກເດືອນບ່າວວິນຕ້ອງໄດ້ຈັບເງິນເດ້ພີ່ນ້ອງ ກວ່າຊິໄດ້ແຕ່ລະບາດ ກວ່າຊິໄດ້ແຕ່ລະໃບ ມັນບໍ່ແມ່ນເລື່ອງງ່າຍໃດ໋ພີ່ນ້ອງ. ເຮົາຕ້ອງດີ້ນລົນສູ້ຊີວິດຂະໜາດໃດ. ແຕ່ວ່າບ່າວວິນພູດໃນຖານະແຮງງານຂາຍແຮງຄືກັນ ມະນຸດຄືກັນ ຫາເຊົ້າກິນຄ່ຳຄືກັນເນາະພີ່ນ້ອງເນາະ. ບ່າວວິນເປັນຄົນຈົນໃດ໋ ບ່າວວິນບໍ່ແມ່ນຄົນລວຍເນາະ. ເຖິງບ່າວວິນຈະລວຍ ມີເງິນ ແຕ່ບ່າວວິນກໍບໍ່ກ້າເຮັດຄືຄົນກຳປູເຈຍເຂົາເຮັດເດ້ພີ່ນ້ອງ ອີ່ຫຼີ. ເງິນນີ້ມັນສຳຄັນທີ່ສຸດ ທຸກຄົນຕ້ອງການແຕ່ເງິນໃນໂລກໃບນີ້ນະ. ຖ້າບໍ່ມີເງິນນີ້ຢູ່ບໍ່ໄດ້ຢ່າງແນ່ນອນ. ແຕ່ວ່າບ່າວວິນກໍຍອມຄືກັນ ຍອມໃຈຄົນກຳປູເຈຍ ແຮງງານກຳປູເຈຍບາງຄົນເນາະ ຢູ່ໃນປະເທດໄທ. ອີ່ຫຼີ ບ່າວວິນເຫັນຫຼາຍຄລິບແລ້ວ ຈີກເງິນ ດູຖູກເງິນເກີນໄປ ຊຸມເຈົ້າກໍເຮັດເກີນໄປ. ຄັນວ່າລວຍ ມີເງິນຫຼາຍປານນັ້ນ ກະເມືອບ້ານຊະ ບໍ່ຕ້ອງມາດູຖູກ ບໍ່ຕ້ອງໄປດ້ອຍຄ່າເງິນດອກ. ຄັນວ່າມີຫຼາຍກະໃຫ້ຄົນອື່ນເຂົາໃຊ້ກະໄດ້ ແບ່ງໃຫ້ຄົນອື່ນເຂົາ ບໍ່ຕ້ອງມາຈີກ ບໍ່ຕ້ອງໄປດູຖູກເກີນປານນັ້ນ. ແມ່ນບໍ່ພີ່ນ້ອງ ທີ່ບ່າວວິນເວົ້ານີ້ນະ? ແຕ່ຫາກວ່າບ່າວວິນເວົ້າຫຍັງຜິດກັນ ບ່າວວິນຕ້ອງກາບຂໍໂທດເດີພີ່ນ້ອງເດີ. ບ່າວວິນອົດບໍ່ໄດ້ອີ່ຫຼີພີ່ນ້ອງ ບ່າວວິນເຫັນການກະທຳຂອງເຂົາເຈົ້າຫັ້ນນະ ມັນເກີນໄປພີ່ນ້ອງ ອີ່ຫຼີ ເກີນໄປອີ່ຫຼີ. ບາງຄົນກະຫາກິນຢູ່ໃນແຜ່ນດິນໄທເນາະ ຍັງອອກມາຈີກເງິນ ດູຖູກເງິນ ສັກສີຂອງເປັນເງິນ ເກີນໄປອີ່ຫຼີ ບ່າວວິນເຫັນນະ ຮັບບໍ່ໄດ້ພີ່ນ້ອງ ໃນຖານະແຮງງານຄືກັນ. ນີ້ບ່າວວິນຢ້ຳເດີພີ່ນ້ອງ ບ່າວວິນເຄົາລົບຕະຫຼອດໄດ໋ພີ່ນ້ອງເອີຍ ເຄົາລົບອີ່ຫຼີໄດ໋. ຊີວິດເງິນບ່າວວິນນີ້ ໃບນີ້ນະ ສາມາດນີ້ ແບັງນີ້ນະ ພີ່ນ້ອງຄິດວ່ານ້ອຍແມ່ນບໍ່? ແຕ່ສຳລັບບ່າວວິນຄິດວ່າມັນຫຼາຍໄດ໋ ມີຄ່າຂະໜາດໃດນີ້. ຖ້າຜູ້ໃດເຄີຍທຸກ ຜູ້ໃດເຄີຍຈົນ ຜູ້ໃດເຄີຍກິນເກືອ ບໍ່ມີເງິນມາກ່ອນເນາະ ຊີວິດຕົກອັບອີ່ຫຼີນີ້ ທຸກຄົນຊິຮູ້ດີວ່າເງິນແບັງນີ້ ໃບນີ້ສຳຄັນສ່ຳໃດ. ນີ້ບ່າວວິນຊິເວົ້າໃຫ້ຟັງເດີ ສາມາດ ເວລາເຮົາທຸກຍາກນີ້ ເຮົາບໍ່ມີຫຍັງຊິກິນນີ້ ເຫຼືອໃບດຽວນີ້ ສາມາດເຮັດໃຫ້ຊີວິດເຮົານີ້ຢູ່ໄດ້ມື້ສອງມື້ພຸ້ນໄດ໋ພີ່ນ້ອງ. ໃບນີ້ນະ ໜຶ່ງ ໄປຊື້ມາມ່າໄດ້ສອງສາມຫໍ່ ຊື້ໄຂ່ໄດ້ຕັ້ງສີ່ຫ້າໃບ. ນີ້ພີ່ນ້ອງ ຊື້ໄຂ່ນີ້ກໍໄດ້ຫ້າໃບ ຫ້າລູກໄຂ່ໄກ່ ຊື້ມາມ່າກໍສອງສາມຫໍ່ແຫຼະ. ໃບນີ້ນະ ມັນມີຄຸນຄ່າຂະໜາດໃດພີ່ນ້ອງ? ອີ່ຫຼີ ພີ່ນ້ອງລອງຍ້ອນອະດີດເດີ ຕອນເຮົາບໍ່ມີເງິນນະ ເຮົາເຮັດຫຍັງໄດ້? ພີ່ນ້ອງຢ່າລືມເດີ ກວ່າເຮົາຊິມາໄດ້ທຸກມື້ນີ້ ກວ່າເຮົາຈະຜ່ານອຸປະສັກມາຫຼາຍຢ່າງທຸກມື້ນີ້ ກໍຍ້ອນວ່າແບັງນີ້ໄດ໋ ເຮັດໃຫ້ເຮົາດີຂຶ້ນ ເຮັດໃຫ້ເຮົາມີຖານະດີຂຶ້ນ ລ້ຽງຄອບຄົວດີຂຶ້ນ ມີເງິນໃຊ້ຈ່າຍໃນຄອບຄົວ ກໍຍ້ອນແບັງນີ້. ນີ້ ໃບນີ້ນະ ປ່ຽນຊີວິດຫຼາຍຄົນລະໄດ໋ພີ່ນ້ອງ ຊ່ອຍເຫຼືອນີ້ ຍາມເຮົາຍາກຈົນນີ້. ຄລິບນີ້ກໍຝາກໄປເຖິງແຮງງານກຳປູເຈຍບາງຄົນເນາະ ບາງຄົນເດີພີ່ນ້ອງເດີ ບ່າວວິນບໍ່ໄດ້ເໝົາລວມເນາະ ບາງຄົນທີ່ອອກມາເຮັດການກະທຳກັບເງິນແບັງນີ້ ກັບສິ່ງນີ້ເນາະ ມັນເໝາະ ມັນຄວນເຮັດບໍ່? ມັນບໍ່ຄວນດູຖູກໃດ໋ ໃບນີ້ນະ. ບ່າວວິນບອກເລີຍວ່າ ຄົນທີ່ເຮັດກັບໃບນີ້ ຢຽບສັກສີແບັງນີ້ ທີ່ເຮັດຕ່ຳໆນະ ບ່າວວິນບອກເລີຍວ່າ ບໍ່ມີວັນຈະເລີນດອກ ບໍ່ມີວັນຈະລວຍນຳຄົນອື່ນເຂົາດອກ ອີ່ຫຼີ ຫາກິນບໍ່ຂຶ້ນດອກຄົນແບບນັ້ນ ອີ່ຫຼີພີ່ນ້ອງ. ມີເງິນແທນທີ່ຈະເກັບຮັກສາໄວ້ ເງິນບໍ່ໄດ້ຜິດອີ່ຫຍັງ ເພິ່ນບໍ່ໄດ້ຜິດອີ່ຫຍັງໃດ໋ພີ່ນ້ອງ ແຕ່ເປັນຫຍັງຕ້ອງມາລົງມືກັບເງິນ ກັບແບັງນີ້? ບ່າວວິນບໍ່ເຂົ້າໃຈຄືກັນ ເປັນຫຍັງດຽວນີ້? ເງິນນີ້ບໍ່ໄດ້ຜິດອີ່ຫຍັງເດ້ ເພິ່ນກໍຢູ່ຂອງເພິ່ນນີ້. ມີເງິນຫຼາຍເຮົາແຮ່ງດີໃຈແມ່ນບໍ່ພີ່ນ້ອງ? ມັນຈັ່ງຊີວິດເຮົາຈັ່ງສຳບາຍ. ພັດຄົນກຳປູເຈຍບາງຄົນພັດມີເງິນອອກມາຈີກ ອອກມາດູຖູກ ມັນເກີນໄປຫຼືເປົ່າທຸກຄົນ? ໂອເຄເນາະພີ່ນ້ອງເນາະ ຄລິບນີ້ກະ ຂໍໂທດພໍ່ແມ່ພີ່ນ້ອງຫຼາຍໆເນາະ ທີ່ອອກມາເວົ້າກັບເງິນເນາະ. ບ່າວວິນກໍບໍ່ໄດ້ຢາກອອກມາເວົ້າປານໃດພີ່ນ້ອງ ແຕ່ວ່າເຫັນການກະທຳຂອງຄົນກຳປູເຈຍບາງຄົນເນາະ ອອກເຮັດຄລິບແບບນັ້ນແບບນີ້ກັບເງິນ ບ່າວວິນກໍເລີຍທົນບໍ່ໄດ້ ໃນຖານະທີ່ວ່າເຮົານີ້ຫາເຊົ້າກິນຄ່ຳຄືກັນ ຂາຍແຮງງານຄືກັນ ກໍຮັບບໍ່ໄດ້ເນາະພີ່ນ້ອງ. ກໍຄລິບນີ້ກໍຝາກທຸກຄົນເນາະ ກົດໄລ ກົດແຊ ກົດຕິດຕາມໃຫ້ບ່າວວິນແດ່ເດີ ແລ້ວກໍກົດສົ່ງຂໍ້ຄວາມມາເນາະພີ່ນ້ອງເນາະ. ທຸກຄົນຄິດເຫັນຈັ່ງໃດທີ່ບ່າວວິນເວົ້າອອກມາ ຖືກຫຼືບໍ່ຖືກ? ຜິດກໍບ່າວວິນຕ້ອງກາບຂໍໂທດເນາະພີ່ນ້ອງ. ຢ້ຳເດີພີ່ນ້ອງ ບ່າວວິນນີ້ເຫັນເງິນສິ່ງນີ້ ເຫັນໃບນີ້ ໄດ້ຈັບໃບນີ້ນະ ດີໃຈເລີຍພີ່ນ້ອງເອີຍ. ເມື່ອກ່ອນບ່າວວິນນີ້ບໍ່ມີເງິນເນາະ ມາເຮັດງານເດືອນແລກຍັງເປັນໜີ້ທາງບ້ານ ບ່າວວິນໄດ້ເງິນ 20 ບ່າວວິນມີລູກ ພີ່ນ້ອງເຊື່ອບໍ່? ໃບນີ້ບ່າວວິນໄປຊື້ນົມ ຊື້ນົມເລັກຕາຊອຍ ຫຼືຊື້ນົມໃຫ້ລູກກິນ ລູກອີ່ມທ້ອງໄດ໋ ຊື້ຂະໜົມໄດ້ຕັ້ງສາມສີ່ຫໍ່ພຸ້ນໄດ໋ ໃບນີ້ນະ ອີ່ຫຼີພີ່ນ້ອງ. ນີ້ແຫຼະສາມາດລ້ຽງປາກລ້ຽງທ້ອງເຮົາໄດ້ ລ້ຽງຄົນໃນຄອບຄົວເຮົາໄດ້. ຢ່າຄິດວ່າໃບນີ້ບໍ່ມີຄວາມໝາຍ ພີ່ນ້ອງຢ່າຄິດເດີ. ນີ້ມີຄວາມໝາຍທີ່ສຸດ ທຸກຄົນຕ້ອງການ. ບ່າວວິນເຄົາລົບນັບຖືຂະໜາດໃດພີ່ນ້ອງ. ໂອເຄເນາະພີ່ນ້ອງເນາະ ກໍຝາກທຸກຄົນກົດໄລກົດແຊ ແລ້ວກໍກົດຕິດຕາມເນາະ. ຄິດເຫັນຈັ່ງໃດກໍມາເມັ້ນໃນຊ່ອງວິນບ່າວລາວເນາະພີ່ນ້ອງເນາະ. ແລ້ວກໍຂໍຈົບຄຳວ່າສະບາຍດີ ແລະ ສະຫວັດດີຄັບ. ຢ່າລືມພີ່ນ້ອງ.